ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນເດີຈ້າ. ອົ້ນກໍມາຮອດເຮືອນແລ້ວພີ່ນ້ອງເອີຍ. ມາຮອດກໍຍັງບໍ່ໄດ້ເຮັດຄລິບເຮັດຫຍັງເນາະພີ່ນ້ອງເນາະ. ເພຍ ນັ່ງລົດມາແລ້ວກິນຢາແດ່ບັດນີ້. ຢາໂຕນີ້ແຫຼະ ມັນເຮັດໃຫ້ເຮົາຢາກນອນພີ່ນ້ອງເອີຍ. ຈັກຊິວ່າຈັ່ງໃດ ອົ້ນຊິໃຫ້ບໍ່ເຕ້ເອົາໄປຖາມແພດຖາມໝໍ ຄັນວ່າຢຸດກິນໄດ້ກໍຢາກຢຸດກິນພີ່ນ້ອງເອີຍ. ໂຕອັນ ມັນຊິກິນທຸກມື້ຕອນທ່ຽງເມັດດຽວພີ່ນ້ອງ ເມັດນີ້ຫະ. ແຕ່ເວລາເຮົາກິນລົງໄປແລ້ວກໍຄືວ່າມັນກ່ອມປະສາດເຮົານະ ມີແຕ່ຢາກໃຫ້ເຮົາຢາກຫຼັບຢາກນອນເນາະພີ່ນ້ອງເນາະ. ໄປນຳລົດນຳລາງບໍ່ໄດ້ເດ້ແບບນີ້ພີ່ນ້ອງເອີຍ. ນຳລາງບໍ່ໄດ້ແລ້ວ ບໍ່ມີຄົນເບິ່ງລູກ ອັນຕະລາຍເລີຍ ມັນກ່ອມ. ຫຼັບແທ້ພີ່ນ້ອງເອີຍ. ກິນຢາມາແຕ່ເຮືອນຍ່າພຸ້ນແຫຼະ ຢານະ ກິນເຂົ້າແລ້ວກໍເລີຍກິນຢາເລີຍ. ເຮົາບໍ່ຢາກປະ ຖິ້ມຊ່ວງໄວ້ດົນຫັ້ນນະ ເພາະວ່າເພິ່ນບອກກິນເຂົ້າແລ້ວ ແລ້ວແມ່ນກິນຢາໂຕນີ້ເນາະພີ່ນ້ອງເນາະ. ມັນກິນບໍ່ທັນຢາ ຢາອັນນັ້ນເປັນຢາລະປະສາດ ມັນເປັນຄ້າຍແບບວ່າຢາໃຫ້ກ່ອມໃຫ້ນອນ ມັນເປັນຢາຫຍັງເອີ້ນ ຢາຄາຍຄຽດ. ຢາຄາຍຄຽດ ຢານັ້ນແຫຼະ ກ່ອມປະສາດນັ້ນແຫຼະ ຢານີ້ຫະ. ມີຄົນເບິ່ງລູກອັນຕະລາຍເດ້ ລູກກໍຍັງນ້ອຍ. ຄລິບນີ້ກໍອົ້ນກໍຢາກມາຂອບພະຄຸນເນາະພີ່ນ້ອງເນາະ FC ເບິດສູ່ຜູ້ສູ່ຄົນພີ່ນ້ອງ ທີ່ໃຫ້ກຳລັງໃຈໃນຊ່ວງເວລາທີ່ອົ້ນເຈັບເປັນເນາະພີ່ນ້ອງເນາະ ເຂົ້າໂຮງບານເດີພີ່ນ້ອງເດີ. ອົ້ນກໍຂອບມຸກຂອບໃຈ ຂອບພະຄຸນ FC ເບິດສູ່ຜູ້ສູ່ຄົນຫຼາຍໆ ແລ້ວກໍຂອບຄຸນຍາດຕິພີ່ນ້ອງເນາະພີ່ນ້ອງເນາະ. ຂອບຄຸນນ້ອງຊາຍແດ່ທີ່ເຮັດງານຢູ່ໄທພີ່ນ້ອງເອີຍ. ບ່າວທຳໂທມາຖາມຂ່າວຖາມຄາວ ບໍ່ປະບໍ່ຖິ້ມ ເຖິງລາວຊິບໍ່ມີ ລາວກໍບໍ່ປະບໍ່ຖິ້ມຂ້ອຍພີ່ນ້ອງ. ໂທມາຖາມຂ່າວເອື້ອຍ ບ່າວຕາຖາມເປັນຈັ່ງໃດແລ້ວ ໂອ້ນເປັນຈັ່ງໃດເນາະ. ບ່າວເໝັ້ນນຳພີ່ນ້ອງເອີຍ ນາງນຸກເນາະ ໂທມາຫາເອື້ອຍໂອ້ນກັບສາວນ້ອຍພີ່ນ້ອງ ເພິ່ນກໍໄປຢ້ຽມຮອດໂຮງບານເນາະພີ່ນ້ອງເນາະ. ຂອບມຸກຂອບໃຈ ຂອບພະຄຸນຫຼາຍໆ ໝົດສູ່ຜູ້ສູ່ຄົນພີ່ນ້ອງເອີຍ. ກໍຂໍໃຫ້ທຸກຄົນຢູ່ດີມີແຮງເດີ ຂໍໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍກວ່າເກົ່າ ສຸກກາຍສຸກໃຈ. ຂອບພະຄຸນຫຼາຍໆເນາະພີ່ນ້ອງເນາະ. ປ້າໝອນເພິ່ນກໍໂທມາຖາມຂ່າວພີ່ນ້ອງເອີຍ ເປັນຈັ່ງໃດ ຄາລຳຂອງຢູ່ຂອງກິນເດີຫຼ້າເດີ. ປ້າໝອນເພິ່ນກໍໂທມາຖາມຂ່າວເນາະ ລະວັງໂລກຫົວໃຈເພິ່ນວ່າ ຢູ່ໃນບ້ານນະຍັງງັນຢູ່ເພິ່ນວ່າ ສອງສົບເປັນຫົວໃຈນີ້ແຫຼະ. ນັ່ງເວົ້າກັບລູກດີໆ ເພິ່ນວ່າຫງາຍລົ້ມຕຶງໄປ ແລ້ວພັດໄປເລີຍ ຕາຍເລີຍ ລາວວ່າ ໃຫ້ລະວັງຂອງຢູ່ຂອງກິນໃຫ້ຄາລຳ ເພິ່ນວ່າ ກໍເປັນໂລກຫົວໃຈນີ້ແຫຼະ ເພິ່ນວ່າ ໃຫ້ລະວັງເດີຫຼານເດີຫຼ້າເດີ ເພິ່ນວ່າ. ເປັນໂລກອື່ນກໍບໍ່ເປັນເນາະພີ່ນ້ອງເນາະ ເປັນແບບເປັນໂລກອັນນີ້ນະ ໂລກຫົວໃຈເນາະ. ຖາມວ່າເຮົາຢ້ານບໍ່ ອົ້ນຢ້ານບໍ່ ຢ້ານຕາຍບໍ່ເນາະພີ່ນ້ອງເນາະ. ມັນກໍບໍ່ຢ້ານປານໃດພີ່ນ້ອງເອີຍ ເພາະວ່າທຸກຄົນມັນກໍຕ້ອງຕາຍຄືກັນເນາະພີ່ນ້ອງເນາະ. ຕ່າງແຕ່ວ່າມັນຊິຢູ່ຮອດມື້ໃດເທົ່ານັ້ນເອງເນາະພີ່ນ້ອງເນາະ. ສິ່ງທີ່ຢ້ານກົວທີ່ສຸດກໍຄືຢາກ ຕົວເອງນີ້ແຫຼະ ພະຍາຍາມ ຄື FC ຮູ້ຫັ້ນເນາະ ພະຍາຍາມໃຊ້ໜີ້ໃຊ້ສິນໝູ່ໃຫ້ມັນໝົດເນາະພີ່ນ້ອງເນາະ. ລູກຜົວກໍເຮົາຕາຍໄປ ເຂົາກໍຈະບໍ່ໄດ້ມານຳໃຊ້ໜີ້ໃຊ້ສິນພວມເຮົາຢູ່ພີ່ນ້ອງ. ແລ້ວກໍກ່ອນອື່ນກໍຂອບມຸກຂອບໃຈພີ່ສາຍພິນເດີ ອັນນີ້ພີ່ນ້ອງເອີຍ ຂອບມຸກຂອບໃຈເອື້ອຍສາຍພິນຫຼາຍໆພີ່ນ້ອງ ທີ່ເພິ່ນຊ່ອຍຄ່າຢູກຄ່າຢາ ຄ່າຮັກສາໃນໂຮງບານເນາະພີ່ນ້ອງເນາະ ຄ່າໃຊ້ຈ່າຍໃນໂຮງບານເນາະ ເອື້ອຍເພິ່ນຮັບຜິດຊອບໃຫ້ພີ່ນ້ອງເອີຍ. ອັນນີ້ກໍຂອບມຸກຂອບໃຈ ຂອບພະຄຸນເອື້ອຍເພິ່ນຫຼາຍໆເດີພີ່ເດີ. ອົ້ນກໍຂໍໃຫ້ເອື້ອຍເພິ່ນມີສຸຂະພາບຮ່າງກາຍແຂງແຮງ ມີແຕ່ຄວາມສຸກຄວາມຈະເລີນເດີ. ເອົາເລີຍ ກິນເລີຍ. ເຈົ້າລະເວົ້າຫຍັງ? ລາວກິນໝາກໝີ່ບໍ ຄືວ່າ ເອົາເລີຍ ກິນເລີຍວ່າ. ເມື່ອຍພີ່ນ້ອງເອີຍ ມັນເມື່ອຍ ຍັງເມື່ອຍຢູ່ໄດ໋ພີ່ນ້ອງເອີຍ. ຍັງບໍ່ ອຸ້ມອໍໂຕ້ນີ້ຂຶ້ນມານີ້ ໂປ່ງລົງ ຍັງຄືສະຫງາບ ສະຫງາບ ສະຫງາບແຫຼະ. ແຕ່ກ່ອນນະ ແຕ່ກ່ອນ ກ່ອນອົ້ນຍັງບໍ່ທັນໄປນອນໂຮງບານເນາະ ຍັງບໍ່ທັນໄດ້ເຂົ້າໂຮງໝໍພີ່ນ້ອງ. ອຸ້ມລູກນີ້ກໍອຸ້ມຕັ້ງແຕ່ຮ້ານຂາຍເຄື່ອງພຸ້ນແຫຼະ ປີ້ງເຂົ້າມາກໍບໍ່ເຖິງວ່າເມື່ອຍແບບສະຫງາບ ສະຫງາບ ມັນອັນນີ້ເມື່ອຍ ຄືວ່າເມື່ອຍຫັ້ນນະ. ໃນອັນຊ່ວງອັນໃນແຖວນີ້ ຮູ້ສຶກວ່າແຖວອັນ ແຖວອັນ ແຖວນີ້ພີ່ນ້ອງ ແຖວນີ້ ແຖວເອິກຂ້າງໆເບື້ອງນີ້ເນາະພີ່ນ້ອງ ຮູ້ສຶກວ່າມັນປວດພີ່ນ້ອງເອີຍ. ມັນປວດ ມັນເມື່ອຍ ຮູ້ສຶກວ່າປວດເມື່ອຍລ່ອຍນະ. ເຮົາຮູ້ສຶກແບບວ່າ ແບບຄືເຮົາຕີງເຮົາໜິງຫຍັງໜ້ອຍໜຶ່ງ ຄືຮູ້ສຶກວ່າປາບນະພີ່ນ້ອງ ປາບໂລດ ຄືວ່າເຮົາເຄືອງແບບຫຍັງນັ້ນນະ ຄືວ່າແບບຍ່າງແຕ່ເຊົ້າມາກໍຄືວ່າເມື່ອຍແທ້ໆ ຄືວ່າເມື່ອຍອີ່ຫຼີພີ່ນ້ອງ. FC ຄັນຕິດຕາມໂອນມາຜ່ານມາ ຄືຊິເຫັນໂອນເຮັດຂອງກິນຂອງຢູ່ຂອງຂາຍ ເຮັດປີ້ນໜ້າປີ້ນຫຼັງແຕ່ກີ້ເນາະພີ່ນ້ອງເນາະ ກໍບໍ່ເຫັນວ່າຊິເມື່ອຍນະ ກໍບໍ່ເຫັນວ່າຊິເມື່ອຍພີ່ນ້ອງ. ແຕ່ວ່າຊຸດນີ້ຮູ້ສຶກວ່າຕົວເອງເມື່ອຍ ເຮັດຫຍັງໜ້ອຍໜຶ່ງກໍເມື່ອຍໂລດ ຄືວ່າ ມີແຕ່ວ່າມື້ແລງນີ້ກໍຊິກິນຢາອີກ ກິນຕາມໝໍບອກຫັ້ນແຫຼະ ກິນຄູ່ມື້ເລີຍພີ່ນ້ອງເອີຍ ເຊົ້າ ເພນ ແລງ ຢານະ ລະສາມຄາບ ສາມເວລາ ເພິ່ນໃຫ້ກິນ ບໍ່ໃຫ້ປະເດັດຂາດ ຫ້າມປະ ເພິ່ນເວົ້າ. ເຖິງເຈົ້າຊິດີປົກກະຕິ ຫາຍໃຈປົກກະຕິ ຫົວໃຈເຈົ້າເຕັ້ນປົກກະຕິກໍຕາມ ແຕ່ເຈົ້າຕ້ອງກິນຢາ ເພິ່ນບອກນະພີ່ນ້ອງເນາະ. ຫ້າມປະເດັດຂາດ ຫ້າມເລີຍນະ ເພິ່ນບອກ. ແລ້ວກໍກ່ອນໃກ້ຊິຮອດເດືອນສອງສາມມື້ ແລ້ວໃຫ້ມາກ່ອນ ບໍ່ຕ້ອງເປັນຕ້ອງວ່າໃຫ້ຮອດເດືອນ ປະມານ 20 ປາຍມື້ເນາະ ເພິ່ນວ່າພີ່ນ້ອງ ອີກ 20 ປາຍມື້ພຸ້ນແຫຼະ ເດືອນໜ້າພີ່ນ້ອງ ເດືອນໜ້າ ເດືອນໜ້າວັນທີ 10 ປາຍ 20 ປາຍພຸ້ນແຫຼະ ໂອນຈະໄດ້ໄປຫາໝໍອີກພີ່ນ້ອງເອີຍ. ໄປເພິ່ນເຊັກໃຫ້ຄືນ ກວດຄືນເນາະພີ່ນ້ອງເນາະ. ເປັນເມື່ອຍນະ ເມື່ອຍ ຫົວໃຈເຕັ້ນເລັວ ຫົວໃຈເຕັ້ນເລັວກໍຜິດ ຫາຍໃຈບໍ່ທົ່ວທ້ອງ ເມື່ອຍເຂົ້າ ເມື່ອຍເຂົ້າ ແລ້ວກໍໄປແລ້ວບັດນີ້ ໄປໂຮງໝໍແລ້ວ ໂຮງໝໍຢູ່ສະຫວັນເນາະ. ອັນນັ້ນພີ່ນ້ອງ ລາວເຊົ່າຫ້ອງ ຫ້ອງເຊົ່າຢູ່ນີ້ແຫຼະ ພໍ່ໝູ່ນ້ອງບອນ ລາວມາຖາມຂ່າວ. ອັນນີ້ບໍ່ໄດ້ໄປໂຮງຮຽນສອງມື້ເນາະ ບໍ່ໄປ ຢາກນອນຢູ່ ຍັງລິດຢາຍັງອັນນັ້ນຢູ່. ຢາມັນກ່ອມເດ້ຊະ ເຮົາກິນຢາມັນກ່ອມ. ແລ້ວມັກເລີຍຄືກັນເລີຍ ລຸຍ ຫຼຸດຫຸ່ນແລ້ວກໍບ່ອນ ຫຼຸດຫຸ່ນແລ້ວ ຄວບຄຸມການຢູ່ການກິນ ແລະ ກິນຜັກຫຼາຍໆ ກິນປາເລີຍ ຊື້ປາມາໄວ້ປີ້ງ ໄວ້ໜຶ້ງ ໄວ້ແກງ ໄວ້ອ່ອມນະພີ່ນ້ອງເອີຍ ກິນແຕ່ປາກັບຜັກລະບັດນີ້. ຊີ້ນໄຂ່ກໍນານໆ ຈັ່ງກິນທີພີ່ນ້ອງເອີຍ ດົນໆ ກິນເທື່ອໜຶ່ງ. ທີ່ພໍ່ຕົ້ມທີ່ ເຈົ້າກໍພາກັນກິນໂລດ. ຄືວ່າກິນໜຶ່ງຕັກ ເມື່ອກິນໝີ່ຕົວ ພາກັນກິນໂລດ ຄືເຈົ້າ ຂ້ອຍຊິຄະລຳກ່ອນ. ເຫັນບໍ່ ຂ້ອຍໄປນອນໂຮງໝໍ ຂ້ອຍຍັງບອກເຈົ້າຢູ່ ໄປນອນໂຮງໝໍສາມສີ່ຄືນພຸ້ນ ສາມຄືນພຸ້ນ. ມັນຢູ່ໃນ ຢູ່ນຳພໍ່ເນາະ ຢູ່ນຳຍ່າມັນ ຜົວຂ້ອຍລາວກໍໄປເຝົ້າຂ້ອຍ. ໝໍນ້ອຍໆ ຍັງຢູ່ນຳຍ່ານຳປ້າ ໝໍນ້ອຍໆ. ໂອ້ຍ ເມົາຢາເຈົ້າກໍນອນບໍ່ພໍ ເມົາແຫຼະ ກິນນະ ເປັນອັນນີ້ໄດ໋ ມື້ວານນີ້ຈົນບໍ່ໄດ້ເຮັດຄລິບພີ່ນ້ອງເອີຍ ມື້ວານນີ້ຈົນຄ່ຳຈຶ່ງໄດ້ເຮັດ ມື້ວານນີ້ ກໍກິນຢາແລ້ວ ເອົາ ຕອນເຊົ້າມັນກໍ ອັນນັ້ນ ເຮົາແລ້ວເນາະ ກິນຕອນເຊົ້ານັ້ນກໍຄືງ່ວງແລ້ວໃດ໋ ງ່ວງ ຢາກຫຼັບຢາກນອນ ແລ້ວກໍໄດ້ນອນ ນອນໜ້ອຍໜຶ່ງ. ຢາມັນກໍ ແລ້ວເຮົາກໍເພຍແດ່ ບັດນີ້ເພຍເມື່ອຍ ບັດນີ້ນະ ບໍ່ມີກະຈິກກະໃຈຊິເຮັດ ຈົນຜົວເວົ້າວ່າ ເຮັດຄລິບໄປສົ່ງເຂົ້າປຸ້ນໃຫ້ຂ້ອຍແດ່ກວ່າ ຜົວວ່າ ເຮັດ ຜົວຖ່າຍໃຫ້ ແລ້ວກໍຂ້ອຍໄປຊື້ເຂົ້າປຽກມາກິນເດີ ຊິເຮັດຄລິບ ເພິ່ນວ່າ ມີຄົນເບິ່ງເທົ່າໃດກໍເອົາ ເພິ່ນວ່າ ດີກວ່າອັນບໍ່ໄດ້ເຮັດເລີຍ ໃຫ້ມັນມີລາຍໄດ້ເຂົ້າແຕ່ລະມື້ ເພິ່ນວ່າ ດີກວ່າບໍ່ມີລາຍໄດ້ ຜົວວ່າ ກໍເລີຍເຮັດ ພີ່ນ້ອງເອີຍ ມື້ວານນີ້ກໍໄດ້ ນັ້ນແຫຼະ ຂອບອົກຂອບໃຈຫຼາຍໆ ຂອບອົກຂອບໃຈ FC ຂອບອົກຂອບໃຈພີ່ສາຍພິນເນາະ ພີ່ນ້ອງເນາະ ທີ່ເພິ່ນຊັບພອດເລື່ອງການໃຊ້ຈ່າຍໃນໂຮງບານ ພີ່ນ້ອງເອີຍ ຂອບອົກຂອບໃຈ ຂອບພະຄຸນເອື້ອຍເພິ່ນຫຼາຍໆເດີ ພີ່ເດີ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍກວ່າເກົ່າ ພີ່ເອີຍ ໃຫ້ຢູ່ດີມີແຮງ ເດີນທາງໄປໃສກໍໃຫ້ຕະຫຼອດປອດໄພເດີ ພີ່ເດີ ຂອບພະຄຸນຫຼາຍໆ ເພິ່ນບໍ່ປະບໍ່ຖິ້ມເນາະ ພີ່ນ້ອງເນາະ ຄ່າໃຊ້ຈ່າຍໃນໂຮງບານ ເພິ່ນເປັນຄົນອອກໃຫ້ໝົດທຸກຢ່າງ ພີ່ນ້ອງເດີ ເພິ່ນເປັນຄົນອອກໃຫ້ ຄົນຈ່າຍໃຫ້ ພີ່ນ້ອງເອີຍ ຂອບພະຄຸນຫຼາຍໆ. ພິ່ນກໍບໍ່ໃຫ້ຫ່ວງ ບໍ່ໃຫ້ຫ່ວງຄ່າໃຊ້ຈ່າຍເດີ ມີເທົ່າໃດກໍເບິ່ງກັນໄປ ຮັກສາໄປໃຫ້ມັນດີ ເພິ່ນວ່າ. ຄົນຂາຍ ຂາຍຢູ່ ໄປລະພີ່ນ້ອງເອີຍ ຄລິບນີ້ກໍໄດ້ ຄລິບນີ້ກໍບໍ່ມີຫຍັງພີ່ນ້ອງເອີຍ ຢາກຂອບພະຄຸນ FC ພີ່ນ້ອງເອີຍ ທີ່ເພິ່ນຕັກເຕືອນເຮົາມາເນາະ ໃນຄວາມຫວັງດີເດີ FC ໝົດທຸກຜູ້ທຸກຄົນ ເພິ່ນກໍຂອບມົກຂອບໃຈ ຂອບພະຄຸນຫຼາຍໆ ແລ້ວກໍຢາກຂອບຄຸນພີ່ສາຍພິນເນາະ ພີ່ນ້ອງເນາະ ທີ່ເພິ່ນດູແລຄ່າໃຊ້ຈ່າຍໃນໂຮງບານໃຫ້ເຮົາ ອັນນີ້ກໍຂອບມົກຂອບໃຈ ຂອບພະຄຸນເອື້ອຍເພິ່ນຫຼາຍໆ ແລ້ວກໍຢາກຂອບມົກຂອບໃຈອ້າຍເອື້ອຍນ້ອງເນາະ ພີ່ນ້ອງເນາະ ອ້າຍເອື້ອຍນ້ອງ ປ້າລຸງ ໝົດທຸກຜູ້ທຸກຄົນ ພີ່ນ້ອງ ປ້າຂ້ອຍກະ ອ້າຍນ້ອງທາງຜົວຂ້ອຍນີ້ ຂ້ອຍໄປຮອດໂຮງບານທຳອິດ ຂ້ອຍກໍເຫັນໜ້າປ້າເຕ້ຍ ເຫັນໜ້າອ້າວຂ້ອຍ ນ້ອງຜົວຂ້ອຍ ພີ່ນ້ອງເນາະ ແລ້ວຍ່າເພິ່ນບໍ່ໄດ້ໄປ ຍ່ານີ້ເພິ່ນຄາຫຼານ ເພິ່ນຢູ່ນຳຫຼານສາມຄົນ ແລ້ວກໍກັບອໍໂຕ້ອີກຜູ້ໜຶ່ງ ເປັນສີ່ຄົນ ຫຼານເພິ່ນເອົາຫຼານສີ່ຄົນ ແລ້ວເພາະວ່າລຸງຍວດກັບປ້າຕຸກນີ້ ເພິ່ນປະຈຳການຢູ່ຫຼັກ 35 ເນາະ ປະຈຳການຢູ່ຄຸມຂັງຢູ່ຫຼັກ 35 ພຸ້ນ ເພິ່ນບໍ່ໄດ້ມາເນາະ ພີ່ນ້ອງເນາະ ກໍເລີຍຍ່າເພິ່ນເປັນຄົນຢູ່ກັບຫຼານໆ ພີ່ນ້ອງເອີຍ ມີແຕ່ປ້າເນາະ ພີ່ນ້ອງເນາະ ປ້າເຕ້ຍຫັ້ນ ແລ້ວກໍກັບອາໂຢຫັ້ນ ເພິ່ນມາຢ້ຽມ ເພິ່ນມາຫາມື້ທີ່ອ້ນເປັນທຳອິດເລີຍ ຮອບຕອນ ເພາະວ່າອ້ນເປັນຊ່ວງ 5 ທຸ່ມເນາະ ອ້ນເຮັດວຽກຕອນກາງເວັນເນາະ ພີ່ນ້ອງເນາະ ຕອນແລງມາ ແລ້ວກໍຊ່ວງ 5 ທຸ່ມ ພີ່ນ້ອງເອີຍ ອ້ນເປັນນະ ພໍດີ 11 ໂມງປາຍເນາະ ເພິ່ນເອົາມາສົ່ງຢູ່ໂຮງບານນະ ທັງຟ້າຝົນລົມ ແລະ ຟ້າດັງເປຽງປ້າງເປຽງປ້າງ ພີ່ນ້ອງເອີຍ ມາສົ່ງໄດ້ປະມານ 10 ນາທີນີ້ແຫຼະ ອ້ນກໍເຫັນໜ້າປ້າຂ້ອຍ ແລ້ວກໍຍ່າ ພີ່ນ້ອງເອີຍ ຍ່າເປ້ເນາະ ຍ່າເປ້ກໍເປັນນ້ອງຂອງແມ່ບ່າວເຕ້ ນ້ອງແມ່ຂອງບ່າວເຕ້ ແລ້ວກໍອາໂຢ ແລ້ວກໍບ່າວເຕ້ ພີ່ນ້ອງເອີຍ ບ່າວເຕ້ກໍຊິມາຮອດກ່ອນຍ່າ ອັນປ້າກັບຍ່ານີ້ປະມານ 5 ນາທີເນາະ ແລ້ວກໍ 3 ນາທີນີ້ແຫຼະ ແລ້ວກໍປ້າກັບອາວເພິ່ນກໍມາ ເປັນແນວໃດມາແນວໃດກໍ ໂອ້ຍ ຕາຍແລ້ວ ຈະມາຊີດແທ້ ປ້າກໍທ້ວງຫັ້ນນະ ສົບແລ່ໝົດ ເອົາອົກຊີມາໃສ່ໃຫ້ມັນຊະ ໃຫ້ມັນດົມອົກຊີຊະວ່າ ຂ້ອຍກໍໃຫ້ໃສ່ ຂ້ອຍກໍພະຍັກໜ້າ ຂ້ອຍຮູ້ເລື່ອງໝົດ ຂ້ອຍໄດ້ຍິນໝົດ ຕ່າງແຕ່ວ່າຂ້ອຍນີ້ ຫົວໃຈຂ້ອຍເຕັ້ນແຮງ ແລ້ວຮູ້ສຶກວ່າຂ້ອຍຫາຍໃຈເມື່ອຍ ແບບຫາຍໃຈບໍ່ທົ່ວທ້ອງ ແລ້ວກໍມືຕີນກໍເຢັນ ແລ້ວກໍຊາໄປໝົດ ລ່ອຍໄປໝົດເນາະ ຊ່ວງເວລາທີ່ຂ້ອຍເປັນຫັ້ນເນາະ ພີ່ນ້ອງເນາະ ຫົວໃຈນີ້ກໍເຕັ້ນຕຸບໆໆໆ ແບບບໍ່ເຊົາບໍ່ຢຸດເລີຍນະ ເຕັ້ນຢູ່ຈັ່ງຊັ້ນນະ ພີ່ນ້ອງ ເຮົາໂລດຫາຍໃຈກໍຄືບໍ່ທົ່ວບໍ່ເຖິງແບບຊີ້ ແຕ່ຍັງຮູ້ສຶກວ່າມັນເຈັບຢູ່ໃດ໋ ພີ່ນ້ອງເອີຍ ມັນເຈັບ ມັນປວດ ມັນຈັກເປັນແນວໃດຫັ້ນນະ ມັນຍັງເຈັບຍັງປວດຢູ່ ພີ່ນ້ອງເອີຍ ຄືວ່າແບບມັນມີ ຄືເຮົາຕີນີ້ນະ ພີ່ນ້ອງ ຄືເຮົາຕີນີ້ມັນຊ້ຳໃນ ຄືຈັ່ງໃດບຸ ອ້ນນະ ໂອ້ໂຫ ມັນເປັນແນວໃດ ໂອ້ຍ ຂ້ອຍນະ ພີ່ນ້ອງ ອຸກໃຈ ເປັນແບບນີ້ກໍຖາມວ່າອຸກບໍ່ ກໍອຸກ ແຕ່ເຮົາກໍຕ້ອງຢ່າຄຽດຫຼາຍ ບໍ່ໃຫ້ຕົວເອງອຸກຫຼາຍ ຢູ່ນຳລູກນຳເຕົ້າໄປດົນໆນີ້ແຫຼະເນາະ ພີ່ນ້ອງເນາະ. ຂອບມົກຂອບໃຈຫຼາຍໆ ດູແລຕະຫຼອດ ປ້າເພິ່ນກໍດູແລ ພີ່ນ້ອງເອີຍ ເອື້ອຍບ່າວເຕ້ນີ້ກໍຄື ການຢູ່ການກິນ ເຂົ້ານ້ຳຊ້ຳປາ ລາວກໍເຮັດ ລາວໄປສົ່ງ ຫຸງເຂົ້າຫຸງນ້ຳ ລາວກໍເອົາໄປສົ່ງເນາະ ເອົາລູກໃຫ້ນຳແດ່ ລາວກໍໄດ້ ເອົາລູກໃຫ້ນຳແດ່ ເຮັດຂອງຢູ່ຂອງກິນແດ່ ປ້າເຕ້ຍກໍຂອບມົກຂອບໃຈເພິ່ນຫຼາຍໆ ລາວກໍໄດ້ ພີ່ນ້ອງ ສ່ວນປ້ານະ ລາວກໍເປັນໂລກຄືກັນ ມີໂລກ ມີເຈັບຄືກັນ ໝາກໄຂ່ຫຼັງ ລາວກໍໄດ້ ເຈັບແອວຕະຫຼອດ ແລ້ວກໍຫົວໃຈຄືກັນ ລາວກໍໄດ້ ພີ່ນ້ອງເອີຍ ລາວກໍກິນຢາຄືກັນ ແລ້ວກໍຂອບມົກຂອບໃຈຫຼາຍໆ ພີ່ນ້ອງເອີຍ ໃຈອ້າຍນ້ອງທາງຜົວນຳ ຂອບໃຈທີ່ໄປຢ້ຽມໄປອັນນັ້ນເນາະ ທີ່ເບິ່ງແຍງໃຫ້ ເຂົ້ານ້ຳຊ້ຳປາ ພີ່ນ້ອງ ທີ່ລາວໄປສົ່ງເນາະ ພີ່ນ້ອງເນາະ ເບິ່ງລູກໃຫ້ພ້ອມ ພີ່ນ້ອງເອີຍ ຍາມເຈັບຍາມເປັນເຂົາກໍບໍ່ໄດ້ປະບໍ່ໄດ້ຖິ້ມເຮົາ ພີ່ນ້ອງເອີຍ ເພິ່ນກໍເບິ່ງເຮົາ ປ້າລຸງກໍໄດ້ ອ້າວກໍເບິ່ງ ພີ່ນ້ອງ ເພິ່ນກໍຊ່ອຍ ອ້າວກໍ ເພິ່ນກໍຊ່ອຍ ຂອບມົກຂອບໃຈຫຼາຍໆ ເອົາ ພີ່ນ້ອງ ລາແລ້ວ ພີ່ນ້ອງ ຄລິບນີ້ກໍໄດ້ ພໍ້ກັນຄລິບໜ້າເດີ ສະບາຍດີ ພີ່ນ້ອງ.